ມາເບິ່ງຂໍ້ທີ 19 ເນາະ, ເງົາຂອງເສັ້ນຊື່ທີ່ໄດ້ຈາກການຜັນປ່ຽນລີເນແອ ກໍຄືມາຕິດ A ຕົວນີ້. ຖ້າວ່າເວົ້າເລື່ອງມາຕິດຜັນປ່ຽນລີເນແອເນາະ ກໍຈະແມ່ນ x ຂີດ y ຂີດນີ້ເທົ່າກັບມາຕິດ A x y ນີ້. ດັ່ງນັ້ນໂຈດຢາກໃຫ້ຫາສົມຜົນເສັ້ນຊື່ເນາະ, ເງົາຂອງສົມຜົນເສັ້ນຊື່ຕົວນີ້ 8x ເທົ່າຕຶດໆໆ y ເທົ່າຕຶດໆໆ ເທົ່າໃດເນາະ ຂອງ x ຂີດ. ດັ່ງນັ້ນວິທີການຄິດໄລ່ກໍຄືວ່າ ໜຶ່ງ ເຮົາຕັ້ງສົມຜົນນີ້ຄືເກົ່າ, ຕົວນີ້ເຮົາຢາກໄດ້ x y ແມ່ນບໍ່? ກໍຄືເຮົາຍ້າຍຕົວນີ້ໄປປີ້ນມາເບື້ອງນີ້ເນາະ, ມັນທີ່ເຫຼືອໄປຫາມາຕິດປີ້ນຕົວນີ້. ຕົວນີ້ຖ້າຄິດໄລ່ມາຕິດໄລ່ເດັດກ່ອນເນາະ, ເອົາຕົວນີ້ຄູນກັນ ເຫັນບໍ່? ໝາຍຄວາມວ່າຄູນລົງເນາະ, ເປັນ ເຮົາຕ້ອງຕື່ມເຄື່ອງໝາຍລົບພ້ອມ, 2 ຄູນ 2 ກາຍເປັນ 4 ເນາະ, ຄູນລົບ ທີ່ເຫຼືອຜັນປີ້ນຕາມສູດຕົວນີ້ເລີຍ ແລ້ວຄູນເຄື່ອງໝາຍລົບໃສ່ສອງຕຳແໜ່ງຕົວນີ້ ຂີດ y ຂີດເນາະ. ຖ້າໄປໄລ່ຕົວນີ້ອີ່ຫຼີເນາະ ຈະເຫັນວ່າມັນຈະອອກ 1 ເນາະ ຕົວນີ້. ດັ່ງນັ້ນທີ່ເຫຼືອເຮົາກໍຄູນຕົວນີ້ໄດ້ເລີຍ ກໍເປັນລົບ 2x ຂີດເນາະ ບວກ 5y ຂີດ ຕົວນີ້ y ເທົ່າກັບລົບ 3x ເນາະ ບວກ 2 ບວກ 5y ຂີດເນາະ, 3 ເນາະ x ກໍແມ່ນກ້ອນເທິງໆເນາະ x ຂີດ ລົບ 2y ຂີດ 5y ຂີດ ຜັນປ່ຽນສົມຜົນປົກກະຕິ ຄູນລົບ 3 ເຂົ້າໄປ ຍ້າຍຕົວນີ້ໄປພີ້ກໍໄດ້ ໄປຕັດເອົາເດີ ລົບ 6 ແບບນີ້ເນາະ. ດັ່ງນັ້ນສັງເກດຈາກຕົວເລືອກເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຂ ເນາະ, ຂໍ້ ຂ ແມ່ນຂໍ້ທີ່ຖືກຕ້ອງເນາະ. ເນາະ ດຽວເຮົາໄປເບິ່ງຂໍ້ຕໍ່ໄປ.